ເອົາ ສະບາຍດີພີ່ນ້ອງ. ມື້ນີ້ກໍມີຫຍັງຫຼາຍເນາະພີ່ນ້ອງເນາະ. ມື້ນີ້ບໍ່ມີບ່າວອຸດົມເນາະພີ່ນ້ອງເນາະ. ມື້ນີ້ເຮົາກໍຊິພາໄປຍ່າງນີ້ແຫຼະ ຂີ່ລົດຫຼິ້ນເນາະ. ເຮົາຊິພາໄປເບິ່ງບັນຍາກາດນຳທາງ. ນີ້ມາແລ້ວ ເຕັມຄັນລົດເລີຍ. ໂອ້ ຂໍຂີ່ລົດນຳເຂົາໄປຫຼິ້ນ ແບບບັນຍາກາດນຳທາງມັນດີຫັ້ນນະ. ແບບ ໂອ້ ໂຄດບ່າວໄຊເຮົາ ບ່າວຫຼິວ ແບບຫຼາຍຄົນເນາະ. ນີ້ມາຮອດທາງອັນນີ້ ບ່າວໄຊກໍສ່ອງເບິ່ງຂີ້ຕົມແລ້ວ ເພິ່ນຢ້ານມັນຫຼຸບຕີນລົດ ເພິ່ນຢ້ານລົດຄາເນາະ ເພິ່ນຊິໄດ້ຍຸ. ໂອ້ ເພິ່ນສ່ອງ ຍອດຫຼິວຢ້ານເນາະ ຕອນນີ້ຍອດຫຼິວນັ່ງລົງແລ້ວ. ນີ້ພໍ່ໃຫຍ່ໄຊເຮົາບໍ່ເຄີຍເຫັນລົດລຸຍຂີ້ຕົມ ເພິ່ນວ່າ ສ່ອງເບິ່ງ. ໂອ້ ຝົນມັນກໍຕົກເນາະຕອນນີ້ ແບບວ່າເຂົາມີກຸບເບິດຫັ້ນນະ ວ່າມັນຕົກ ເມັດຝົນມັນຖືກກ້ອງ ແບບທາງມັນກໍມື່ນ. ອໍ ຂີ່ລົດເລີຍນຳທາງເຮົາ. ນີ້ໆ ມີລົດຈັກສວນມາ ເຂົາມາແຕ່ສວນເຂົາ. ໂອ້ ພໍ່ໃຫຍ່ໄຊວ່າຄັກເນາະລົດເຈົ້ານີ້. ນີ້ເຮົາຂີ່ໄວເຕີບເນາະ ລົດມັນຕີທ້າຍໜ້ອຍໜຶ່ງເນາະ. ນີ້ເຮົາກໍມາຮອດນີ້ສວນກາເຟເນາະ ມັນມີກົກທຸລຽນນຳ ເຂົາປູກຂອງບໍລິສັດ. ໂອ້ ຝົນກໍຕົກແຮງຕອນນີ້ ເຮົາບໍ່ເຄີຍເຫັນສວນກາເຟເນາະ. ນີ້ເຮົາບໍ່ເຄີຍເຫັນໄຮ່ເຂົ້າເນາະ ເຮົາກໍຖ່າຍໄຮ່ເຂົ້າອີກ. ນີ້ມັນໄຮ່ເຂົ້າແປ້ນເປັນແປ້ນນະ. ໂອ້ ພໍ່ໃຫຍ່ໄຊນີ້ເບິ່ງເປັນເບິ່ງເປັນເບິ່ງເນາະ. ເອົາ ຂີ່ລົງມາຮອດຄ້ອຍເນາະ ມັນມື່ນຕອນນີ້ ທາງຂ້າງມັນກໍເປັນເຫວບັກເລິກໆໜຶ່ງ ລົດມັນຄືຊິຕົກລົງນີ້. ນີ້ມັນລົງທາງຂ້າງເນາະ ມັນຕີທ້າຍລົງ. ໂອ້ ລົດມັນລົງ ລົດມັນລົງເຫວເນາະ. ຖືວ່າຜ່ານໄປໂດຍດີ. ຍອດຫຼິວຢ້ານນີ້ແຫຼະເນາະ ຍອດຫຼິວນັ່ງລົງນີ້ແຫຼະ. ນີ້ເຮົາຂີ່ໄປຕໍ່ ເຮົາກຽມຊິຂ້າມຫ້ວຍມື້ນີ້. ມັນຊິຮອດຂົວແລ້ວ ຈັກໜ່ອຍມັນຊິຮອດຂົວນີ້. ນີ້ຂີ່ໄປເລີຍ. ແລ້ວກໍກ່ອນຊິຮອດຂົວເນາະ ກໍຮອດສວນເຂົາກ່ອນ. ຂີ່ລົງມັນກໍຄ່ອຍແລ້ວ. ເຮົາຊິຖ້າເບິ່ງວ່າລົດໄຕ່ຂົວເນາະພີ່ນ້ອງ. ຝົນຕົກລົງມາອີກແລ້ວ. ມັນຖືກກ້ອງອີກແລ້ວຝົນນີ້. ນີ້ ນີ້ ໂອ້ ພາກັນສ່ອງເນາະ ເຮົາບໍ່ເຄີຍເຫັນລົດໄຕ່ຂົວເນາະພີ່ນ້ອງ. ໂອ້ ພໍ່ໃຫຍ່ໄຊສ່ອງເປັນສ່ອງເນາະ. ນີ້ ໂອ້ ລົດໄຕ່ຂົວ ໂອ້ ກຳລັງເຄີຍເຫັນໃນຊີວິດ. ໂອ້ ມັນຊິຂຶ້ນຄ້ອຍເນາະ ພໍ່ໃຫຍ່ໄຊ ມັນຊິຂຶ້ນຢູ່ບໍ່ຄ້ອຍນີ້? ນີ້ເຮົາຂີ່ໄປເລີຍ ຂີ່ຂຶ້ນ. ໂອ້ ຖືວ່າຂຶ້ນສະບາຍຊິ ທາງໃນຕົວຈິງນີ້ມັນທາງຍາກເນາະ. ນີ້ມາຮອດສວນແລ້ວພີ່ນ້ອງ ເຮົາກໍຫາເລາະຕັດກົກກາເຟເຂົາບັດນີ້ ເຮົາຫາເລາະຕັດເນາະ ກົກກາເຟເຂົາ. ນີ້ ຢູ່ດຽວກໍຫາເລາະຈັບເບິ່ງແລ້ວ. ໂອ້ ກາເຟເພິ່ນວ່າ ຕອນຝົນບໍ່ທັນຕົກເຮົາກໍບໍ່ເຮັດເນາະພີ່ນ້ອງ. ຝົນມັນຕົກແລ້ວເຮົາກໍພາກັນອອກມາຂຸດເຫງົາກາເຟບັດນີ້. ເຮົາຖ້າໃຫ້ຝົນຕົກເຮົາຈັ່ງເຮັດເນາະ. ຕອນມາທຳອິດຝົນບໍ່ຕົກເຮົາກໍຢູ່ຊື່ໆ. ພໍ່ໃຫຍ່ໄຊເພິ່ນມັກຕາກຝົນນະ. ນີ້ ເຮົາຂຸດກົກກາເຟເຂົາ. ນີ້ ບັດນີ້ຝົນຕົກມາອີກເນາະ ນີ້ມັນແຮງກວ່າເກົ່າ. ບັດນີ້ພາກັນແລ່ນ ບັດນີ້ບໍ່ມີບ່ອນຢູ່ ເຮົາກໍແລ່ນໄປເຂົ້າຖຽງ ວ່າຊິໄປຕໍ່ເນາະ. ຝົນເຊົາ ເຮົາກໍເມືອແລ້ວບັດນີ້ ບໍ່ໄຫວ ບໍ່ໄຫວໄປຕໍ່ນີ້. ກັບເມືອຄືນ ເຮົາກໍມາຮອດຂົວຕົວເກົ່າ. ແບບວ່າເຮົາຊິຖ້າເບິ່ງລົດຂ້າມຂົວອີກນະ ເຮົາບໍ່ເຄີຍເຫັນນີ້. ເຫັນທາງແຄ່ນີ້. ລົດກຳລັງຊິຂ້າມຂົວພີ່ນ້ອງ ເຮົາກໍຕັ້ງຕາເບິ່ງຂະໜາດເນາະ. ເຮົາຊິເບິ່ງຕອນມັນຂ້າມຂົວນີ້. ນີ້ມັນກໍຄ່ອຍໄປເນາະ ມັນຄ່ອຍ ຂົວມັນພໍດີກັບລົດໂລດ. ນີ້ເຮົາກໍສ່ອງເບິ່ງຢ້ານຂີ້ມັນຕົກນ້ຳ. ສຸດທ້າຍກໍຂ້າມໄປໄດ້ດ້ວຍດີເນາະພີ່ນ້ອງເນາະ. ນີ້ຂ້າມວິດແລ້ວ ນີ້ເມືອແລ້ວພີ່ນ້ອງເນາະ. ຕອນເມືອນີ້ ແບບຕາມຫົວຂໍ້ຄລິບເລີຍ ແບບວ່າພາໄປເບິ່ງເນາະ ຂີ່ລົດຫຼິ້ນແລ້ວກໍຖ່າຍຄລິບ. ຈະໄດ້ພໍ່ໃຫຍ່ ເອົາ ຂີ່ເມືອອີກເນາະພີ່ນ້ອງເນາະ. ນີ້ລົດມັນຂຶ້ນຄ້ອຍຕອນນີ້. ໂອ້ ພາກັນລຸ້ນຂະໜາດ ພາກັນເຊຍແບບເນາະ. ເອົາ ຕົວນີ້ມັນໃສ່ສາກຫຍັງນີ້? ແບບເປັນຕາຫົວຂະໜາດນະ. ນີ້ມັນກໍຂຶ້ນໄດ້ອີກ ໂທລະສັບຂ້ອຍເດ້. ແບບນີ້ໃສ່ມີແຕ່ເຊັດ ຊິເລາະໃຫ້ລົດຄານະ ຢ່າລົງ ແຕ່ມັນກໍບໍ່ຄາເນາະ ລົດເຮົາມັນແຮງ. ເລີດ. ນີ້ເຮົາກໍກັບມາຮອດທາງນີ້ຄືເກົ່າ ບ່ອນຂົວ ບ່ອນເຮົາຂຶ້ນລົດທຳອິດຫັ້ນແຫຼະ. ນີ້ຮອດຂົວບ່ອນນີ້ເນາະ ທີ່ນ້ຳຊິໄຫຼຜ່ານ. ມັນເປັນຂົວຈົມ ມື້ນີ້ຝົນບໍ່ຕົກເນາະ ມັນເລີຍບໍ່ໄຫຼ. ເອົາ ຂີ່ໄປເລີຍ ແບບສະບາຍນະມື້ນີ້ ຕາກຝົນໜ້ອຍໜຶ່ງ. ບັນຍາກາດເບິ່ງຕິ ຂະໜາດນະພີ່ນ້ອງເອີຍ. ອິດເມື່ອຍແຮງເນາະຕອນນີ້ເນາະ. ເຮົາກະຊິເມືອແລ້ວ ເສຍດາຍບ່າວອຸດົມບໍ່ມາ. ນີ້ ໂທ້ໆໆໆ ບໍ່ແບ່ງອີກເພິ່ນ.